ເອົາ ທ່ານໝໍບໍ່ໄດ້ຜ່າຕັດຫວາມື້ນີ້ ບໍ່ໄດ້ຜ່າຕັດ ເຂົາວ່າຊີ້. ເຂົາຄິດວ່າເຮົາບໍ່ມີເງິນ ແຕ່ວ່າບໍ່ຮູ້ ເອົາ ຂ້ອຍຍອມຮັບວ່າເຮົາບໍ່ມີເງິນ ເຮົາກໍພາຜົວເມືອ ເມືອຮັກສາພະຍາບານ ລອງເບິ່ງສຸດສາມາດວ່າຕາຍແລ້ວກໍແລ້ວ ແຕ່ວ່າ ຜ່າຕັດນີ້ແມ່ນຜ່າຕັດໝາກໄຂ່ຫຼັງຫັ້ນ ນິ້ວໄຂ່ຫຼັງຫັ້ນ. ເຂົາໄປເວົ້າວ່າມີນິ້ວໄຂ່ຫຼັງ. ແມ່ນ. ປະມານ 8 ລ້ານກວ່າ. ປະມານ 8 ລ້ານກີບ. 8 ລ້ານກີບກໍປະມານ 10,000 ກັບ 2-3 ພັນບາດເນາະ. ປະມານນັ້ນ ສະເພາະຄ່າຜ່າຕັດ 10,000 ກັບ 2,000 ບາດ. ເນາະ ພໍ່ແມ່ພີ່ນ້ອງ ກໍຄືບ່າວລີມາຫາແມ່ເຖົ້າລຽດນີ້ແຫຼະ ແລ້ວກໍພໍດີວ່າມື້ນັ້ນບ່າວລີມາໄດ້ຂ່າວວ່າ ເອື້ອຍຈັນເນາະ ເອື້ອຍຈັນເພິ່ນເຈັບບໍ່ສະບາຍຫັ້ນນະ ແລ້ວເພິ່ນເປັນແມ່ນ້ອງໂອບີຫັ້ນນະ ພໍ່ແມ່ພີ່ນ້ອງ ຖ້າຫາກວ່າທ່ານໃດຍັງຈື່ເນາະ ເຮືອນລັດຢູ່ຫັ້ນ ພໍ່ແມ່ພີ່ນ້ອງ ເຮືອນລັດຢູ່ລຸ່ມນີ້ ພໍ່ນ້ອງລັດກໍນັ່ງຢູ່ຫັ້ນເນາະ ແລ້ວກໍອັນນີ້ເປັນເຮືອນເອື້ອຍຈັນ ພໍ່ແມ່ພີ່ນ້ອງເນາະ ບ່າວລີກໍເລີຍຈະເຂົ້າໄປຢ້ຽມຢາມຖາມຂ່າວ ແລ້ວກໍຖາມເບິ່ງອາການເບິ່ງເນາະ ແລ້ວກໍໃຫ້ພໍ່ແມ່ພີ່ນ້ອງເບິ່ງນຳກັນວ່າ ຖ້າຫາກວ່າທ່ານໃດມີວິທີການຮັກສານະ ກໍແນະນຳເຂົ້າມາເນາະ ບ່າວລີກໍຈະມາແນະນຳເພິ່ນຄືນຫັ້ນນະ. ສະບາຍດີອ້າຍ. ສະບາຍດີ. ໂດຍ ໂດຍ ໂດຍ. ແລ້ວມັນເປັນອັນພະຍາດ ອັນເຂົາວ່າພະຍາດແມ່ນຫຍັງ ໄຂມັນ. ໄຂມັນ. ໄຂມັນ ແລ້ວກະບົບ ອັນຫຍັງ ທາດນ້ຳຕານຂຶ້ນ ເຂົາວ່າ ທາດນ້ຳຕານຂຶ້ນ. ແລ້ວທາດນ້ຳຕານຂຶ້ນແລ້ວສູງ ມັນບໍ່ຮູ້ແນວຈະເຮັດເລີຍ ທາດນ້ຳຕານນະ ມັນຂຶ້ນຫຼາຍໂພດ ແລ້ວໄປຮອດໂຮງໝໍ ໂຮງໝໍທະຫານເຮົານີ້ແຫຼະ ແຂວງຫຼວງພະບາງ. ໂດຍ. ແລ້ວມັນ ເຂົາ ແລ້ວມັນວ່າມີອັນນິ້ວໝາກໄຂ່ຫຼັງແດ່ ມັນບໍ່ແມ່ນແນວນັ້ນເນາະ. ລັກສະນະມັນເຂົາເອັກຊະເລຫັ້ນ ກໍກວດເບິ່ງແລ້ວ ໝາກໄຂ່ຫຼັງຫັ້ນອັ່ງນ້ຳທັງສອງເບື້ອງເລີຍ. ໂອ້. ແລ້ວບໍ່ຮູ້ຈະຜ່າຕັດ ແລ້ວຜູ້ຜ່າຕັດມັນບໍ່ມີເງິນ ບໍ່ຮູ້ຈະເຮັດເລີຍ. ນ້ຳຖ້ວມໝາກໄຂ່ຫຼັງຕິບໍ່? ອັນນັ້ນແຫຼະເຂົາວ່າ ແລ້ວໄຂ່ໝາກໄຂ່ຫຼັງຫັ້ນ ໄຂ່ເບື້ອງໜຶ່ງ ເບື້ອງໜຶ່ງຫັ້ນຈ່ອຍ ເບື້ອງໜຶ່ງໃຫຍ່. ບໍ່ຮູ້ຮັກສາ ມື້ນີ້ລາວນອນລໍຖ້າແຕ່ເວລາບໍ່ມີເງິນໄປປົວ. ປ້າ ນ້ຳຖ້ວມໝາກໄຂ່ຫຼັງນີ້ ເຂົາໄປເຈາະເອົານ້ຳອອກດີນະ. ເຈາະ ເຂົາບໍ່ເຈາະເອົາ ທ່ານໝໍເຂົາວ່າບໍ່ເຈາະ ຮັກສາເອົາໄວ້ 15 ມື້ ມັນຊິຕາຍຊຸມື້ ຊຸມື້ລະຫັ້ນ. ມື້ນີ້ສະຫຼົບສອງເທື່ອລະ ບໍ່ໄດ້ເຮັດເລີຍ ຜູ້ເຖົ້າບໍ່ຮູ້ລະ ຜູ້ເຖົ້າເປັນພະຍາດເດ້. ແມ່ນບັກເມັກເອີ້ນໆ ອ້າວ ອ້າວ ນັ້ນໄປເບິ່ງເດ້. ຄືບໍ່ໄປນອນຢູ່ໂຮງໝໍພຸ້ນ? ກໍໄປນອນຢູ່ພຸ້ນແລ້ວມັນ ລາວວ່າຖາມທ່ານໝໍວ່າ ເອົາ ຄັນວ່າດີເຮັດແນວໃດ ເອົາ ມັນໝົດເງິນ ບໍ່ມີເງິນນະ ບໍ່ມີເງິນກໍມາຮັກສາຢູ່ເຮືອນ ບໍ່ໄດ້ເຮັດເລີຍ. ໄປນອນຢູ່ໂຮງໝໍແລ້ວເນາະ? ໄປນອນຢູ່ໂຮງໝໍກັບມາແລ້ວ ບໍ່ໄດ້ເຮັດເລີຍ. ແຕ່ວ່າເຮົາບໍ່ມີເງິນປົວຕໍ່? ບໍ່ມີເຈົ້າ. ກໍເລີຍກັບມາ. ເຈົ້າ. ພໍ່ແມ່ພີ່ນ້ອງເຮົາກໍອຸກໃຈຢູ່ເດ້ ຈະນີ້ ເຮົາໄປເບິ່ງຢູ່ເຮືອນກໍ ສະບາຍດີແມ່? ສະບາຍດີລູກ. ໂດຍ ໂດຍ ໂດຍ. ຂໍອະນຸຍາດເຂົ້າເຮືອນເດີພໍ່ແມ່ພີ່ນ້ອງ. ເອົາຜ້າປົກເພິ່ນເດ້. ເພິ່ນຮ້ອນຕິ ເພິ່ນຮ້ອນຕິ? ບໍ່ເປັນຫຍັງ ວ່າຊັ້ນ ບໍ່ເປັນຫຍັງ. ເອື້ອຍຈັນ. ນັ້ນແຫຼະ ຜູ້ແນວເຮັດນະ. ເພິ່ນຮ້ອນກໍຢ່າແຫຼະ ເຮົາເບິ່ງອັນຖ່າຍເບິ່ງໃຫ້ກໍໄດ້. ກໍນີ້ແຫຼະ ຂ້ອຍໂທຫາລີ ພາດໃຫ້ເດ້ ຂໍເດ້ ທຸກຍາກ ໄປ ໂອ້ຍ ອະນຸຍາດເດີ ເທິງຮອດເດີ. ຂໍເຈົ້າໃຫຍ່ເພິ່ນຊ່ວຍເດ້. ດຽວນີ້ແມ່ນລູກຢູ່ໂຮງໝໍມາ? ແມ່ນ. ຫາມາມື້ນີ້ນີ້? ມາມື້ວານນີ້. ມາວານນີ້. ແລ້ວໝໍເພິ່ນວ່າຈັ່ງໃດ? ວ່າຈັ່ງໃດວ່າ ອັນມີອັນທາດນ້ຳຕານຂຶ້ນຫັ້ນ ອັນມີອັນໄຂມັນແດ່ ຈັ່ງຊີ້. ແຕ່ເງິນອີ່ແມ່ບໍ່ມີ ມີແຕ່ 5 ລ້ານ 6 ລ້ານຫັ້ນໝົດແລ້ວ. ອໍ ກັບມາບ້ານຊະ ເປັນອັນນັ້ນລະລູກ. ພໍ່ແມ່ພີ່ນ້ອງ ແລ້ວບາດນີ້ມັນເລື່ອງດ່ວນເດ້ ດຽວນີ້ ທ້ອງເບັງເນາະ. ເບັງ. ແລ້ວອາການເປັນແນວໃດ ເອື້ອຍຈັນ? ມັນປວດນະ ເອົານີ້ປວດໝົດ ປວດທ້ອງນີ້. ຂາຂ້ອຍນີ້ກໍເອົາຂຶ້ນບໍ່ໄດ້ເລີຍ ເອົານີ້. ອໍ ຄືອີ່ລັດມາຊ່ວຍ ຂ້ອຍຢືມ 100 ອີ່ລັດ. ອໍ ປວດໝົດ ເພິ່ນວ່າເພິ່ນປວດທ້ອງ ແລ້ວກໍຂານີ້ ຂາເບື້ອງນັ້ນເໜັງບໍ່ໄດ້ອະ ບໍ່ ຍົກບໍ່ໄດ້ເລີຍ ຂາທາງນີ້ຍັງໄດ້ຢູ່ເນາະ ແມ່ນ ຍັງໄດ້ ເບິ່ງນີ້ໄດ້ ຂ້ອຍໂທຫາອາລີກໍວ່າ ເອີຍ ໂທອາລີມາຊ່ວຍ ມາຂໍເຈົ້າໃຫຍ່ປ້າຍືນຂ້ອຍເດ້ ບໍ່ມີເງິນມີຄຳ ກຸມໂທຫາອາລີກໍບໍ່ໄດ້. ໄປນອນໂຮງໝໍຈັກຄືນ? ສາມຄືນ ສາມຄືນ ສີ່ຄືນຫັ້ນແຫຼະ ສີ່ຄືນ. ເພິ່ນວ່າຄວາມດັນ ບໍ່ແມ່ນຕິ ບໍ່ແມ່ນ ອາລີເຂົາວ່າ ທາດນ້ຳຕານ ນີ້ມາຂ້າງຫຼັງ ນ້ຳຕານຂຶ້ນ ນ້ຳຕານຂຶ້ນ ໄຂມັນ ເບົາຫວານ ໄຂມັນ ເບົາຫວານ. ອໍ ໂດຍ ໂດຍເນາະ. ໂອບີໄປທາງໃດ ໂອບີ? ຖາມໂອບີມານັ່ງນີ້ມາ ອັນໂອບີ ໄປຫຼິ້ນຕິ ໂອບີກໍຈ້ອຍກໍເລີຍ ເນາະ ຈ້ອຍ ຈ້ອຍ ໄປກິນຢາປົກກະຕິ ແຕ່ວ່າມັນຈ້ອຍ. ເຈົ້າເຈັບດົນແລ້ວບໍ່ ເອື້ອຍຈັນ? ໂອ້ ເຈັບດົນແລ້ວ ນີ້ກໍດົນແລ້ວ ເຈັບມາຫຼາຍປີ ແຕ່ເພິ່ນກໍປົວ ປົວ ຄິດວ່າມັນບໍ່ເປັນຫຍັງ ບັດນີ້ລະມັນຄົບບັດດຽວເລີຍ. ໂອ້ ບໍ່ຍ່າງຄືອີລັດເລີຍນະ ຢືມໂລຍອີລັດ. ໂດຍ ໂດຍ ໂອບີກໍຈ້ອຍແລ້ວເນາະ. ຈ້ອຍເນາະ. ສະບາຍດີໂອບີ. ສະບາຍດີ. ໂອ້ ຈົນບໍ່ຈື່ເດ້ນີ້ ແຕ່ຖ້າບໍ່ບອກມາຈັ່ງນີ້ບໍ່ຈື່ແທ້ເດ້. ເດັກໄປມານີ້ ຂ້ອຍຈົນໄຫ້ ຂໍເລີຍ ຂໍ ໄປເລາະກົດເບີເອົາລີກໍບໍ່ໄດ້ ຂໍກັບເອົາລີມາຊ່ວຍ ທຸກຍາກລຳບາກ. ຂ້ອຍໄປໄທມາ ຂ້ອຍກໍຊື້ນີ້ຊື້ນັ້ນໝົດ ກໍເລີຍປົວແຕ່ຕົວເອງນັ້ນ ເຈັບນີ້ເຈັບນັ້ນ. ຍັງບໍ່ໄດ້ໄປໂຮງໝໍໄທເທື່ອ? ໄປໂຮງໝໍໄທຫັ້ນ ເຮົາເຈັບໜ້ອຍໜຶ່ງເຮົາກໍໄປ ມັນຄືຢາແກ້ປວດ ຄືເຮົາວ່າ ຂ້ອຍເປັນອັນຢູ່ໄທຫັ້ນ ກໍເກືອບຕາຍເນາະ ໃສ່ທໍ່ເອົາຕິ. ອໍ ຂ້ອຍໄປສຸດອັນນັ້ນ ຂ້ອຍອັນວ່າເອົາທີ່ ອັນເອົາລີຖາມນະ ຈະໄປໄທອີກ ເຂົາວ່າໄປ ແລ້ວຂ້ອຍໄປ ຂ້ອຍເຈັບມາ ໄດ້ໃສ່ທໍ່ກໍ ອໍ ໄດ້ໃສ່ທໍ່ຫ້າມື້ ແລ້ວຂ້ອຍອອກຈາກໝໍກໍໝົດ 38,000. ອໍ ຂ້ອຍປົວໄທມາແລ້ວ ຂ້ອຍປົວຢູ່ໄທກໍໝົດ 38,000 ແລ້ວຂ້ອຍກໍສະບາຍໂຕໜຶ່ງ ແລ້ວຂ້ອຍກັບບ້ານມາຮັກສາຢູ່ບ້ານນີ້ອີກ. ໂດຍ ແລ້ວຂ້ອຍກໍມາຢູ່ບ້ານນຳພໍ່ນຳແມ່ ບາດໜຶ່ງມັນເຈັບປານນີ້ອີກ. ຮອບສອງແລ້ວນີ້. ຢູ່ໂຮງໝໍໄທເພິ່ນກໍວ່າເປັນແບບນີ້ນີ້? ຢູ່ໂຮງໝໍໄທເຂົາກໍວ່າເປັນໄຂມັນ ເປັນຄືແມ່ເວົ້າຫັ້ນແຫຼະ ເປັນໜິ້ວ ແຕ່ເຂົາວ່າຄັນຈະປາດໃຫ້ ບໍ່ສາມາດປາດໃຫ້ ເພາະວ່າບໍ່ມີພໍ່ມີແມ່. ໂອ້ ບໍ່ມີຜູ້ຄ້ຳປະກັນເນາະ. ແມ່ນ ເພິ່ນປາດໃຫ້ບໍ່ໄດ້. ນີ້ບໍ່ ຄືຮັບກັນແລ້ວບໍ່ມີເງິນບັດນີ້. ກໍຍັງວ່າຂໍ ຂ້ອຍໂທຫາເອົາລີຈັກເທື່ອບໍ່ໄດ້ ແລ້ວຂ້ອຍຢາກໃຫ້ອັນເອົາລີສຳພາດບັດນີ້ ຂໍນຳພໍ່ໃຫຍ່ໃຈຍຸງຊ່ອຍແດ່ ລຳບາກຈົນຂາດເງິນແທ້ວ່າ. ມື້ນັ້ນ ມື້ທຳອິດຫັ້ນ ນ້ອງມາຫາລັດຫັ້ນ ເອື້ອຍຍັງຢູ່ເຮືອນເດ້ເນາະ? ຂ້ອຍຢູ່ໂຮງໝໍ. ຢູ່ ຄືວ່າໄປຕອນແລງນະ? ໄປຕອນແລງມື້ນັ້ນແຫຼະ. ແຕ່ວ່າຕອນເຊົ້າ ເຈົ້າມາວັນຫຍັງ? ຕອນເຊົ້ານະເນາະ ເຮົາມາເນາະ. ຕອນເຊົ້າ ເຮົາມາຕອນເຊົ້າເຫັນອ້າຍນີ້. ແມ່ນລະວ່າຂ້ອຍໄປເບິ່ງງົວ ແລ້ວຂ້ອຍຍັງຖາມເຈົ້າເນາະ. ອີ່ພໍ່ຢູ່. ແມ່ນລະວ່າ ແລ້ວອັນເຈົ້າຍັງວ່າເອື້ອຍຢູ່ເຮືອນນີ້. ມາຕອນແລງວັນເສົາຫັ້ນແຫຼະ. ບໍ່ຢູ່ແລ້ວເຈົ້າ. ບໍ່ຢູ່ລະ. ໄປມື້ນັ້ນແຫຼະ. ມື້ວານຫັ້ນ ແລ້ວມື້ອັນລູກຊາຍມາແລ້ວ ພັດລາວຂ້ອຍໄປເບິ່ງງົວ ແລ້ວລູກໄປຢູ່ງົວກໍໄປສອງມື້ມື້ນັ້ນກໍ. ສະແດງວ່າໄປແຕ່ມື້ນັ້ນ ພໍ່ແມ່ພີ່ນ້ອງ. ມັນອຶດອັດເນາະເດ້. ມັນຂັດ ໂອ້ ດຽວນີ້ນະ ມັນຂັດທ້ອງ ໂອ້. ນອນກໍບໍ່ໄດ້ ປວດ. ແລ້ວຕອນຢູ່ໂຮງໝໍເພິ່ນເຮັດແນວໃດໃຫ້? ກໍມີແຕ່ເຂົາມາສັກຢາ ເຂົາຢູ່ວ່າໃຫ້ລີຟັງ ມາແລ້ວເຂົາກໍ ແມ່ເຖົ້າຫັ້ນກໍໄປກໍເລັ່ງຢາ ແມ່ເຖົ້າກໍເອົາເງິນໃຫ້ເຂົາ ແລ້ວຂ້ອຍກໍເອົາໃຫ້ອີກ ແລ້ວເຂົາກໍວ່າຊີ້ແຫຼະ ແລ້ວເລັ່ງ ເລັ່ງ ເລັ່ງໄປຮອດມື້ວັນຈັນ ວັນທິດເນາະ ວັນທິດຫັ້ນເຂົາວ່າຊີ້ແຫຼະ ບໍ່ໄດ້ຜ່າຕັດເດີ ເຂົາວ່າຊີ້ ຖ້າເບິ່ງມື້ວັນອັງຄານ ມື້ວັນຈັນ ວັນອັງຄານບໍ່ໄດ້ຜ່າຕັດ ເພາະວ່າເຂົາພັກວ່າຊີ້. ແລ້ວຮອດມື້ວັນອັງຄານ ແລ້ວຂ້ອຍລະຖາມ ຂ້ອຍລະວ່າບໍ່ໄດ້ຜ່າຕັດຫວາ ບໍ່ໄດ້ຜ່າຕັດ ໄດ້ພັກຜ່ອນຢູ່ນີ້ແຫຼະ 15 ມື້ ເຂົາວ່າຊີ້. ແລ້ວຂ້ອຍລະຄຶດຫັ້ນນະ ເລີຍ ຂ້ອຍບໍ່ມີເງິນມີຄຳ ຈະເຮັດແນວໃດໄປຢູ່ຮອດ 15 ມື້ ຈະເອົາເງິນຢູ່ໃສມາຊື້ກິນ. ຂ້ອຍລະຖາມຜົວ ກໍວ່າ ສອນ ເຮົາເມືອດີກ່ອນບໍ່? ລາວວ່າເມືອກໍເມືອ ຄວາມຂ້ອຍທຸກນະລີ ຂີ່ລົດຈັກທາງໜ້າແມ່ເປົາ ທາງກາງມີຜົວ ແລ້ວທາງນີ້ມີລູກອີກ ຂ້ອຍອີກ ແລ້ວຂ້ອຍປວດຂາເອົາເລີຍ. ໂດຍ ໂດຍ. ທາງເປື້ອນນະ ຂ້ອຍຢ້ານມາ ຂ້ອຍໄຫ້ມາຈັກທີ່ສຸດ ແຕ່ວ່າມັນເຈັບນະ ແລ້ວຂ້ອຍກໍອົດໄຫ້ນຳຜົວມາ ອົດແທ້ອົດວ່າ ເຂົາວ່າຈະຜ່າຕັດ ເຂົາຕົວະເຮົາຊື່ ແລ້ວເຂົາບໍ່ຜ່າຕັດ ເຮົາກໍໄດ້ບໍ່ມີເງິນເດ້ ເຮົາຈະໄປຢູ່ ເຮົາຈະມີເງິນໄປໃຊ້ຊື້ ອັນກິນກໍແພງ ຢາມາບໍ່ໄດ້ກໍ 300,000 200,000 400,000 ຫັ້ນນະ ກໍຂໍຜົວເມືອຊະ ມາ ແລ້ວຮັກສາບ້ານ. ດຽວນີ້ຫັ້ນເພິ່ນນັດບໍ່ວ່າຜ່າຕັດມື້ໃດ? ເຂົາເວົ້າແຕ່ວ່າຜ່າຕັດ ແລ້ວເຂົາບໍ່ຜ່າຕັດນະ. ມີແຕ່ເວົ້າ. ແລ້ວເພິ່ນລະບຸຈຳນວນມາບໍ່ວ່າຜ່າຕັດນີ້ລາຄາເທົ່າໃດ? ບໍ່ໄດ້ຖາມເຂົາ ມີແຕ່ເຂົາວ່າ ມື້ວັນຄານເດີ ແລ້ວຮອດມື້ວັນຄານເຂົາມາໃສ່ຢາ ແລ້ວຂ້ອຍລະຖາມວ່າ ເອົ້າ ທ່ານໝໍບໍ່ໄດ້ຜ່າຕັດຫວາມື້ນີ້? ບໍ່ໄດ້ຜ່າຕັດ ເຂົາວ່າຊີ້. ເຂົາຄິດວ່າເຮົາບໍ່ມີເງິນ ແຕ່ວ່າບໍ່ຮູ້ ເຮົາກໍຍອມຮັບວ່າເຮົາບໍ່ມີເງິນ ເຮົາກໍພາຜົວເມືອ ເມືອຮັກສາຢູ່ບ້ານ ລອງເບິ່ງສຸດສາມາດວ່າຕາຍແລ້ວກໍແລ້ວ ແຕ່ວ່າຊີ້. ຜ່າຕັດນີ້ແມ່ນຜ່າຕັດໝາກໄຂ່ຫຼັງຫັ້ນ ນິ້ວໄຂ່ຫຼັງຫັ້ນ. ເຂົາໄປເວົ້າວ່າມີໝາກໄຂ່ຫຼັງ. ແມ່ນ. ປະມານ 8 ລ້ານກວ່າ. ປະມານ 8 ລ້ານກີບ. 8 ລ້ານກີບກໍປະມານ 10,000 ກັບ 2-3 ພັນບາດເນາະ. ປະມານນັ້ນ ສະເພາະຄ່າຜ່າຕັດ 10,000 ກັບ 2,000 ບາດ. ແມ່ນເອົາເລີຍ ເຈັບ ເອົາຂຶ້ນບໍ່ໄດ້ແລ້ວກໍ ຍົກບໍ່ໄດ້ແລ້ວເນາະ. ມີເອົາຍົກມາ ມັນໄຂ້ກໍເລີຍ. ມັນເບັງ ມັນເບັງ. ໂອບີຍົກໃຫ້ອ້າຍເບິ່ງ. ນີ້ ນີ້. ໂອ້ ເພິ່ນເປັນຫຼາຍເດ້ ພີ່ນ້ອງ ພີ່ນ້ອງ. ອັນນີ້ແຫຼະ ຂໍນຳເອົາລີ ຂ້ອຍກໍຍັງວ່າໂທຫາເອົາລີກໍບໍ່ໄດ້ ເວົ້ານ້ຳຕາຂ້ອຍອອກ ລົງໄປຢືມລອຍລັດ ຍູ້ໄປ ຜົວຂ້ອຍໄປເບິ່ງສອງເທື່ອບໍ່ຕິດ ລູຍ້ອຍລັດຂ້ອຍໄປເບິ່ງ ມັນມົວແລ້ວນະເອົາລີ. ມັນບໍ່ເຫັນ ເຂົາວ່າ ໂອ້ຍ ຂ້ອຍຊິຕາຍແລ້ວ ຄັນເຈີເອົາລີ ຂ້ອຍກໍຈະມີແຮງໄວ້ເຮືອໜ້ອຍໜຶ່ງ ເພິ່ນກໍຊ່ອຍນຳເດັກນຳນ້ອຍ ຂໍນຳຜູ້ໃຫຍ່ໃຈຍິ່ງເນາະ. ມັນທໍລະມານເອົາເລີຍ ນອນກໍບໍ່ໄດ້. ໂອ້ຍ ດຽວນີ້ມາຢູ່ບ້ານນີ້ ມັນກໍຊິບໍ່ດີຢູ່ນີ້ ບໍ່ດີແຫຼະ. ແຕ່ເຮົາຈະໄປຢູ່ໂຮງໝໍ ບໍ່ມີເງິນກໍດີ. ດີແທ້ກໍຢາກຢູ່ໂຮງໝໍ. ແຕ່ເຮົາບໍ່ມີເງິນ ອັນນີ້ຂ້ອຍມາໄທ ຂ້ອຍກໍຊື້ລົດຊື້ລາງແດ່ ຊື້ນີ້ຊື້ນັ້ນກໍໝົດເລີຍ ແລ້ວມາຜົວຂ້ອຍມັນກໍໝົດຫຼາຍເຕີບ ແລ້ວບໍ່ມີເງິນ ໄດ້ແຕ່ລົດແຫຼະ ມາໄດ້ແຕ່ລົດ ແລ້ວກໍມາຊື້ນີ້ຊື້ນັ້ນ ເຂົາກໍປ່ວຍມາອີກ ໄປແຕ່ຄລີນິກຫັ້ນນະເລີຍ ໄປແຕ່ຄລີນິກ ໄປກວດ ໄປຊັກ ເອີ້ນແຕ່ເຂົາມາຊັກ. ບັດນີ້ຂ້ອຍໄປກວດ ເຂົາກໍວ່າເປັນແນວນີ້ ແລ້ວກໍໄປໂຮງໝໍ ໄປໂຮງໝໍບໍ່ມີເງິນ ກໍຍັງວ່າ ບໍ່ເຈີເອົາລີ ໃຫ້ເອົາລີມາສຳພາດໃຫ້. ດຽວນີ້ມັນເລັ່ງດ່ວນສຸດ ດຽວນີ້ ມື້ອື່ນນ້ອງກໍຊິໄດ້ກັບບ້ານ ແຕ່ວ່າຄລິບນີ້ ນ້ອງກໍຊິລົງມື້ນີ້ ລົງເບິ່ງວ່າເປັນແນວໃດ ມີຜູ້ໃຫຍ່ໃຈບຸນເພິ່ນຈະຊ່ວຍເຫຼືອບໍ່ນະ. ຖ້າວ່າເພິ່ນຊິຊ່ວຍເຫຼືອມື້ອື່ນກະນ້ອງຊິເຂົ້າມາເລີຍ ເຂົ້າມາໃຫ້ກ່ອນ ແລ້ວກໍຈຶ່ງຊິກັບບ້ານ. ແຕ່ວ່າມື້ນີ້ນ້ອງກໍບໍ່ໄດ້ຖືເງິນມາຈັກກີບມື້ນີ້ນະ. ດຽວມື້ອື່ນນັ້ນກໍຊິເອົາມາໃຫ້ ມາຊ່ວຍຢູ່ເລັກໆນ້ອຍໆເນີ. ມັນປວດໝົດ ກໍເລີຍນອນກໍບໍ່ໄດ້ ມາຊ່ວຍ ປວດໄປໝົດ ຂາບາງໜຶ່ງລຸກບໍ່ໄດ້. ແຕ່ວ່າດີແທ້ກໍຢາກໃຫ້ໄປຢູ່ໂຮງໝໍ. ແມ່ນ. ແຕ່ເຮົາບໍ່ມີເງິນ ຢູ່ໂຮງໝໍ. ເຈັບຫຼາຍນີ້ ມານອນຢູ່ນີ້ ບໍ່ໄດ້ເລີຍ ຢູ່ເຝົ້າ. ແມ່ນແຫຼະ. ກິນ ຜູ້ມັນຢູ່ເຝົ້າມັນບໍ່ມີກິນ ກິນກໍແພງ ເບິ່ງນີ້ຍົກບໍ່ໄດ້ ອັນນີ້ກໍຈົນ ແມ່ນແລ້ວ ມັນເບັງໝົດນີ້. ໂອບີກໍຈ່ອຍ ເຈົ້າເບິ່ງໂອບີຫັ້ນດູ. ແມ່ນ ໂອບີກໍຕ່າງເລີຍ ຫຼືວ່າຍືດຮ່າງ ເຮົາກໍບໍ່ຮູ້. ຈັກເດ້ ຢ້ານມັນຍືດ ຍືດຮ່າງແຫຼະ. ເປັນບ່າວແລ້ວ ໄປຫຼິ້ນສາວແລ້ວບັດນີ້. ໃຫຍ່ແລ້ວນີ້ ຜົມກໍຍາວເດ້. ຍັງເຂົ້າໂຮງຮຽນຢູ່ຕິ? ເຂົ້າ ວ່າບໍ່ເຂົ້າ ພໍດີຈະໄປຫາເງິນ. ເຂົ້າອັນສະຫຼວງ. ໂອ້ ເຮົາກໍສະເທືອນໃຈເດ້ ພໍ່ແມ່ພີ່ນ້ອງ ແບບບໍ່ຄິດຫັ້ນນະ ບໍ່ຄິດວ່າເພິ່ນຈະເປັນແບບນີ້ນະ ບໍ່ຄິດວ່າຈັ່ງນີ້ ຖ່າຍບໍ່ອອກອະ. ເຈັບເປັນມື້ກໍບໍ່ຂີ້. ຖ່າຍບໍ່ອອກເພິ່ນວ່ານະ. ເອ ຢູ່ເຂດນີ້ນີ້ ຖ້າເພິ່ນໄປໂຮງໝໍໄທນີ້ ໄປຢູ່ໃສ? ບໍ່ຮູ້ເດ້. ບໍ່ເຄີຍໄປອະ? ບໍ່ມີ. ແບບຢູ່ເຂດໝໍເຂດນີ້ຫັ້ນນະ? ບໍ່ຮູ້ເດ້ ແຖວບ້ານນອກນາແຖວນີ້ບໍ່ມີໃຜໄປດອກ ໝໍໄທເນາະ. ບໍ່ມີເນາະ. ມີແຕ່ໄປວຽງຈັນນັ້ນ. ເຂົາມີແຕ່ໄປວຽງເນາະ. ຖ້າຢູ່ເຂດບ້ານນ້ອງ ອັນເພິ່ນໄປ ກາງຄືນບໍ່ໄດ້ນອນກໍເລີຍປວດຂາ ປວດ ໂອ້ ເບິ່ງ ທ້ອງນີ້ເບັງ ຈະຫາຍໃຈບໍ່ອີ່ມ ເຈົ້າເບິ່ງ. ຂ້ອຍໄປໂຮງໝໍ ຂ້ອຍວ່າບໍ່ເໝັນ ກໍຂໍຂ້ອຍເມືອຊະ ຜົວຂ້ອຍວ່າຊິຕາຍກໍຕາຍໄປ ຕາຍບ້ານຂ້ອຍ. ແນວນີ້ແຫຼະ ເອື້ອຍຈັນ ບໍ່ຊັ້ນນະ ມື້ອື່ນນ້ອງເຂົ້າມາຫາໃໝ່ເດີ. ໂດຍ ຂອບໃຈເດີ. ໂດຍ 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 ກະເບິ່ງ ຖ້າວ່າມີຜູ້ໃຫຍ່ໃຈບຸນຊ່ວຍມາກໍ ໂອ້ ສາທຸ ເປັນບຸນຂອງເຮົາ. ແມ່ນ. ອັນນີ້ກໍ ໂອ້ ຢາກຊ່ວຍເຕັມທີ່ແຫຼະ ຢາກຊ່ວຍສຸດ. ຖ້າມື້ອື່ນຊິເຂົ້າມາເອົາເງິນສ່ວນຕົວມາຊ່ວຍຈັກເລັກຈັກໜ້ອຍເດີ. ໂດຍ ໃຫ້ພໍຢູ່ພໍກິນຈັກເລັກຈັກໜ້ອຍນີ້ແຫຼະ. ແຕ່ວ່າຜູ້ໃຫຍ່ໃຈບຸນກໍຖ້າເບິ່ງຕົວຈິງ. ເຮົາຊິໄດ້ກັບກ່ອນ ເບິ່ງໄປອັບໂຫຼດຄລິບລົງກ່ອນ. ໂດຍ ໂດຍ ໃຫ້ເພິ່ນເຫັນເດີ. ຂອບໃຈຫຼາຍໆ. ໂດຍ ໂດຍ ກໍຈະວ່າຈະເບິ່ງແມວລີເປັນຕາເປັນຕົ້ນ ຂ້ອຍກໍ ຂ້ອຍເຈັບຂາ ຂ້ອຍວ່າ ລາດ ເອົາລໍ້ມາໃຫ້ແດ່ ມັນວ່າຊີ້ແຫຼະ. ເອົາໄປເຮັດຫຍັງ ກໍວ່າ ລາດ ເອົາມາໃຫ້ຂ້ອຍຢືມແດ່. ມັນເອົາໄປເຮັດຫຍັງ ກໍວ່າ ຢືມແດ່ ຂ້ອຍບໍ່ເອົາ ຂ້ອຍວ່າຊີ້ແຫຼະ. ໃຈຮ້າຍ ມັນຂີ່ລໍ້ເດ້ນີ້ນະ. ເຮົາຍ່າງບໍ່ໄດ້. ລາດ ຢືມລໍ້ແດ່ ມັນວ່າ ຈະຢືມເຮັດຫຍັງ ຂ້ອຍຈະເອົາໄວ້. ຢືມໜ້ອຍໜຶ່ງ ຂ້ອຍບໍ່ເອົາ ຂ້ອຍວ່າຊີ້ແຫຼະ. ແລ້ວຜົວຂ້ອຍໄປເອົາລໍ້ນັ້ນ ເຮົາມາຍູ້ຂ້ອຍ ຍູ້ໄປມັນບໍ່ຢາກເຫັນປານໃດນະ ລີເບີເຈົ້າ. ເພາະວ່າມັນດົນແລ້ວເນາະ ມັນ ແມ່ນເນາະ ແມ່ນເນາະ. ມັນສາຍ ດຽວບໍ່ແມ່ນສາຍ ມັນຖ່ານ ວ່າເຂົາເບີ ເຂົາເບີໂທລະສັບ. ເອົາເບີມີ ເອົາລີມີເຟສບໍ່? ມີ. ເອົາມາໃຫ້ຂ້ອຍເດີ. ເອົາອັນນະ ເບີມາແນ່ 14 ເສດ ລຶບນີ້ ເພິ່ນຊວນເຕັມໜຶ່ງຊື້ວາງຈັບສັບບັງມາມັດ. ເອົາເຟສ ໜຶ່ງມັນຊື້ອະ ເກມເຢງ. ເອົາເຟສ ເອົາມານີ້ ຂ້ອຍຈະຖ່າຍ ຊື່ເຟສເນາະ. ໂອ້ ເວດສະມວງນະ. ບໍ່ ເອົາເລີຍ ເອົາຊື່ເຟສມາ. ສະມວງເກີດ ກໍວ່າເປັນຕາເປັນຕົ້ນແທ້ ເອົານີ້ຂ້ອຍຈົນໄຫ້ ຖ່າຍໄດ້ຕິ. ປີນມັນຢູ່ບໍ່ໄດ້ ເບິ່ງເອົາລີນີ້ສັ່ນນີ້ ເບິ່ງຂາ ມາ ຂ້ອຍຖ່າຍໃຫ້ມາ. ເບິ່ງ ດຽວຂ້ອຍເບິ່ງ ໄດ້ບໍ່? ເຟສບຸກ. ຂາເບິ່ງນີ້ໜຶ່ງບໍ່ໄດ້ເລີຍ. ໂອ້ ນຳເອົາລີຫັ້ນແຫຼະ ເບິ່ງໃຫ້ແດ່. ຢ້ານຍ່າງບໍ່ໄດ້ ຢ້ານຕາຍ ລູກກໍຍັງນ້ອຍເດ້. ເອົາ ເຮົາກັບກ່ອນເດີ ໄປລົງ ໄປອັບໂຫຼດຄລິບກ່ອນ. ຂອບໃຈເຈົ້າຫຼາຍໆ. ໂດຍ ເອົາລີກໍຢູ່ວ່າຂ້ອຍຊອກເບີໂທເຈົ້າມື້ນີ້ ມັນ ພໍດີເຈົ້າວ່າຮອດມື້ນີ້. ມັນເປັນເລື່ອງດ່ວນເດ້ນີ້ນະ ມັນບໍ່ດີປ່ອຍໄວ້ຢູ່ເຮືອນ. ກັບກ່ອນເດີ ເບິ່ງເປັນແນວໃດ ຕິດ ມື້ອື່ນເຊົ້າຊິເຂົ້າມາຫາຕື່ມ. ປາໂທ້ ພໍ່ແມ່ພີ່ນ້ອງ ເປັນຕາສະເທືອນໃຈເນາະ. ເນາະ ພໍ່ແມ່ພີ່ນ້ອງ ກໍຄືເອື້ອຍຈັນເນາະ ເຮືອນເພິ່ນຢູ່ນີ້ແຫຼະ. ເມື່ອກ່ອນນັ້ນເພິ່ນເຄີຍຊ່ວຍເຮົາຫຼາຍສິ່ງຫຼາຍຢ່າງເຕີບເນາະ ແລ້ວກໍເຮົາເຄີຍຊື້ອີ່ຫຍັງ ຊື້ໂມງບໍ ເປັນອີ່ຫຍັງຕ່າງໆເນາະ ມາໃຫ້ນ້ອງໂອບີ ເຊິ່ງວ່າເປັນລູກຊາຍຂອງເພິ່ນເນາະ. ຕອນນີ້ເພິ່ນປ່ວຍໜັກເນາະ ພໍ່ແມ່ພີ່ນ້ອງ. ກໍຄືສຳລັບຄລິບນີ້ເລີຍ ບ່າວລີຂໍເນາະ ຂໍຄວາມຊ່ວຍເຫຼືອຈາກ FC ເໝິດສູ່ຜູ້ສູ່ຄົນເນາະ ຜູ້ລະເລັກຜູ້ລະນ້ອຍ ຜູ້ລະ 10 ບາດ 20 ບາດກໍຍັງດີເນາະ ຂໍເນາະ ຂໍເອົາຊີວິດຄົນໜຶ່ງໄວ້ຫັ້ນນະ ພໍ່ແມ່ພີ່ນ້ອງ. ເພາະວ່າຕາມສະພາບທີ່ບ່າວລີເບິ່ງໃນນະຕອນນີ້ກໍຄືມັນເປັນຫຼາຍແລ້ວເນາະ ມັນເປັນຫຼາຍແລ້ວ ບໍ່ຢາກໃຫ້ນອນຢູ່ນີ້ຊ້ຳ ແຕ່ວ່າເພິ່ນວ່າຈຳເປັນ. ເພິ່ນໄປໂຮງໝໍແລ້ວເງິນເພິ່ນໝົດຫັ້ນນະ ເງິນເພິ່ນໝົດ ແລ້ວກໍບໍ່ສາມາດທີ່ຈະໄປນອນຢູ່ໂຮງໝໍໄດ້ຫັ້ນນະ. ສະນັ້ນບ່າວລີຂໍຄລິບນີ້ເນາະ ຄົນລະເລັກຄົນລະນ້ອຍ ຄົນລະໄມ້ຄົນລະມື ພໍ່ແມ່ພີ່ນ້ອງເນາະ. ດຽວບ່າວລີຈະເອົາບັນຊີຂອງບ່າວລີ ບໍ່ຮູ້ວ່າຈະຂຶ້ນໄດ້ບໍ່ເນາະ ທັກເປັນສ່ວນຕົວເອົາ ພໍ່ແມ່ພີ່ນ້ອງ. ຖ້າຫາກວ່າທ່ານໃດຢາກຊ່ວຍເຫຼືອເນາະ ຜູ້ລະເລັກຜູ້ລະນ້ອຍກໍຍັງດີ 10 20 ບາດ ສ່ຳໃດກໍດີ ເຕົ້າໂຮມກັນໄດ້ ບ່າວລີຈະເອົາມາໃຫ້ເພິ່ນໄປໂຮງໝໍແບບດ່ວນໆເລີຍເນາະ. ສຳລັບຄລິບນີ້ບ່າວລີຂໍເນາະ ຂໍແບບຄົນລະເລັກຄົນລະນ້ອຍເດີ ພໍ່ແມ່ພີ່ນ້ອງເນາະ. ຢາກຮັກສາເອື້ອຍຈັນໄວ້ຫັ້ນນະ ເຮົາກໍຈະປະກອບສ່ວນເນາະ ໃນຈຳນວນໜຶ່ງ ເລັກໆນ້ອຍໆເນາະ ຄົນລະ 10 ຄົນລະ 20 ກໍວ່າກັນໄປ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ບ່າວລີກໍເອົາໄວ້ປະມານນີ້ກ່ອນ ດ່ວນໆເລີຍເດີ ພໍ່ແມ່ພີ່ນ້ອງເດີ ຂໍຄວາມກະລຸນາເຮັດບຸນນຳກັນເນາະ. ສຳລັບຄລິບນີ້ບ່າວລີຂໍຕົວລາໄປກ່ອນ ແລ້ວພົບກັນໃໝ່ເນາະ. ສະບາຍດີ.